ທັກທາຍສະບາຍດີພີ່ນ້ອງ. ໂອ້ຍ ດົນແລ້ວ ເຫິງແລ້ວບໍ່ໄດ້ເຫັນກັນ. ມື້ນີ້ມາອັບເດດການຢູ່ການໃຊ້ຊີວິດພີ່ນ້ອງ. ເດືອນສຸດທ້າຍຢູ່ເກົາຫຼີກ່ອນກັບບ້ານ. ອັນນີ້ຄືໜ້າວຽກເດີພີ່ນ້ອງເອີຍ ເປັນຊ່າງຕໍ່ຊ່າງເຊື່ອມ. ບ່ອນຢູ່ບ່ອນອາໄສກໍປະມານນີ້ແຫຼະພີ່ນ້ອງ ໜ້າວຽກໜ້າງານແຕ່ລະມື້. ຍາມເວລາວ່າງບໍ່ມີຫຍັງເຮັດ ກໍຢູ່ກັບລູກຊາຍ. ໂອ້ຍ ເປັນຕາແພງຂະໜາດລູກຊາຍກໍໄດ້ ຂີ້ດື້ຂີ້ຫຼິ້ນ. ຊາຍໜຶ່ງ ຍິງໜຶ່ງນະ. ຍາມເພິ່ນນອນ ວ່າແຕ່ເອີ້ນປຸບປັບ. ໄປອາບນ້ຳໃຫ້ບັກຂາວຈົວະ ເພິ່ນໄປຫຼິ້ນຂີ້ຕົມແລ້ວບາດນີ້. ແລ້ວ ໂອ້ ເບິ່ງ ອາບນ້ຳແລ້ວໄປຫຼິ້ນຂີ້ຕົມ. ເອົາແລ້ວ ເພິ່ນວ່າລົງເກືອກນ້ຳຂີ້ຕົມແລ້ວບາດນີ້. ໂອ້ຍ ອັນນີ້ສວນຜັກພີ່ນ້ອງ ປູກຜັກຢູ່ຫຼັງໂຮງງານ. ອັນນີ້ເຂົ້າໂພດ ເຂົ້າໂພດປະມານ 50 ຕົ້ນ. ນີ້ປູກເຂົ້າໂພດກຳລັງໃຫຍ່ພີ່ນ້ອງເອີຍ ປູກເອງ ປູກໄວ້ກິນນີ້ແຫຼະ. ຜັກສວນຄົວປູກເອງກິນເອງພີ່ນ້ອງ ເນື້ອທີ່ຫຼາຍ ດິນຫຼາຍ ສ່ຳຊິປູກ ຫົດນ້ຳເຊົ້າ ຫົດນ້ຳແລງ. ອັນນີ້ສວນຜັກກາດພີ່ນ້ອງ ຜັກກາດ ຜັກບົ່ວ ຫົວຫອມ ຜັກສະຫຼັດ ປູກຫຼາຍຢ່າງຢູ່ ປູກກິນເອງພີ່ນ້ອງ ປູກຂ້າງຫ້ອງນອນ ຂ້າງໆໂຮງງານ ມີເນື້ອທີ່ ມີດິນກໍປູກຜັກ. ອັນນີ້ຄືງານອະດິເລກ ວ່າງໆ ບໍ່ມີຫຍັງເຮັດກໍປູກຜັກປູກຫຍັງ ພໍບໍ່ເຫງົາ. ຢຸດເສົາອາທິດ ຄຽດໆເຊັງໆ ໄດ້ຫົດຜັກປູກຜັກ ມັນກະບໍ່ເຫງົາ ບໍ່ຊຶມເສົ້າປານໃດ. ໃຫຍ່ແລ້ວພີ່ນ້ອງເອີຍນີ້ ຕອນນີ້ເກັບກິນໄດ້ເລີຍນີ້ ຜັກກາດ ຜັກບົ່ວ ຫອມໃຫຍ່ເບິດແລ້ວນີ້. ຢູ່ສະບາຍເດ້ພີ່ນ້ອງເອີຍ ບ່ອນຂ້ອຍຢູ່ນີ້. ຫຼາຍຄົນກໍຖາມວ່າ ໂອ້ ເປັນຈັ່ງໃດ ຊ່ວງນີ້ຄືມາງຽບ ບໍ່ເຫັນລົງຄລິບລົງຫຍັງ ກັບບ້ານແລ້ວບໍ່? ບາງຄົນກໍຖາມ. ກະຍັງສະບາຍດີຢູ່ພີ່ນ້ອງເອີຍ ຢູ່ໄປເລື້ອຍໆ. ຕອນນີ້ຂ້ອຍກໍໄດ້ຕໍ່ວີຊາອີກແລ້ວພີ່ນ້ອງ ຢູ່ 5 ປີ 10 ເດືອນຄົບແລ້ວ ບາດນີ້ກໍໄດ້ຕໍ່ວີຊາອີກ 3 ປີ. ຖ້າຄົບ 3 ປີກໍບໍ່ຮູ້ຊິໄດ້ຕໍ່ອີກປີ 10 ເດືອນບໍ່. ຫົວໜ້າໃຫ້ຢູ່ຮອດ 10 ປີ ວ່າ ໂອ້ຍ ບໍ່ຮູ້ຊິເຮັດຈັ່ງໃດ ເພິ່ນບອກໃຫ້ຈັ່ງໃດກໍໃຫ້ຢູ່ຄົບ 10 ປີ ຈັ່ງເມືອຢູ່ບ້ານຢູ່ລາວ ເພິ່ນວ່າ. ຫາເງິນກ່ອນ ເພິ່ນວ່າ ເມືອບ້ານເຮົາກໍ ຄືເຈົ້າເຄີຍເວົ້າສູ່ຟັງ ເພິ່ນວ່າ ເສດຖະກິດມັນກໍແນວນີ້ ເງິນເດືອນກໍຢູ່ບ້ານເຮົາກະພໍແຕ່ສ່ຳນີ້ເນາະ ກະຢູ່ໄປເລື້ອຍໆ ເຮັດໄປເລື້ອຍໆ ເຮັດສ່ຳໃດເອົາສ່ຳນັ້ນ ຄ່ອຍເຮັດຄ່ອຍຢູ່ ໃຫ້ຄົບ 10 ປີຈັ່ງເມືອ ເພິ່ນວ່າ ເກັບເງິນເດີ. ກໍເລີຍຕັດສິນໃຈ ຄັ້ງແລກວ່າຊິຢູ່ຄົບ 5 ປີ 10 ເດືອນ ແລ້ວຊິກັບໄປຢູ່ບ້ານເລີຍ ແຕ່ບໍ່ໄດ້ກັບແລ້ວບາດນີ້ ຫົວໜ້າຕໍ່ວີຊາໃຫ້ອີກ ບໍ່ຄົບ 10 ປີບໍ່ໃຫ້ກັບ ຫົວໜ້າວ່າ ກໍເລີຍຍິງຍາວເລີຍບາດນີ້ພີ່ນ້ອງເອີຍ. ຄືຊິບໍ່ໄດ້ກັບແລ້ວບາດນີ້ ເຖົ້າຢູ່ເກົາຫຼີນີ້ແຫຼະບາດນີ້. ນີ້ໝາກແຕງຂ້ອຍໃຫຍ່ແລ້ວພີ່ນ້ອງ ໂອ້ ປູກທີ່ນີ້ ໂອ້ຍ ຊິໄດ້ຕຳແຕງແລ້ວບາດນີ້. ໝາກແຕງປູກເອງຕຳເອງນີ້ມັນແຊບເດ້ ແຊບກວ່າຊື້ ກິນແລ້ວມັນໄດ້ລົດຊາດ ແລະ ບັນຍາກາດເດ້. ໂອ້ ນີ້ໝາກອຶໝາກແຕງພີ່ນ້ອງເອີຍ ໝາກອຶ ອັນນີ້ໝາກແຕງ ປູກເອງພີ່ນ້ອງ ໃຫຍ່ແລ້ວ. ອັນນີ້ໂຮງງານຂ້ອຍພີ່ນ້ອງ. ນີ້ແຫຼະການຢູ່ການກິນພີ່ນ້ອງ. ສິບປາກເວົ້າບໍ່ເທົ່າຕາເຫັນ. ການກິນການຢູ່ ການໃຊ້ຊີວິດ ເຮັດວຽກເຮັດງານຢູ່ເກົາຫຼີ ມັນກະບໍ່ໄດ້ຄືບ້ານເຮົາ. ແຕ່ຄືບ່ອນຂ້ອຍຢູ່ນີ້ມັນສະບາຍນີ້ ເຄື່ອງປູກເຄື່ອງເກັບ ຜັກບົວຫົວຫອມ ປູກເອງກິນເອງ ຄືເຫັນພີ່ນ້ອງ. ນີ້ແຫຼະບ່ອນຂ້ອຍຢູ່ບ່ອນອາໄສ ວ່າມັນສະດວກສະບາຍສ່ຳໃດ. ອັນນີ້ຜັກກາດດອກເດີພີ່ນ້ອງ ປູກເອົາໃນໄວ້ຫວ່ານປີໜ້າໄປເລື້ອຍໆ ນີ້. ອາກາດດີພີ່ນ້ອງ ຊ່ວງນີ້ ເດືອນ 5 ເດືອນ 6 ນີ້ອາກາດດີເດ້. ຖ້າເດືອນ 7 ເດືອນ 8 ເດືອນ 9 ນີ້ ໂອ້ຍ ຮ້ອນຫູດັບຕັບໄໝ້ພີ່ນ້ອງເອີຍ ຢູ່ເກົາຫຼີ. ພໍຢາກຖອດເສື້ອເຮັດງານນະ ຄວາມມັນຮ້ອນ. ຂ້ອຍໄດ້ປູກສະລະແໜ່ ປູກຫອມລາບ ຫອມມົນເດ້ພີ່ນ້ອງ ຂ້ອຍປູກເບິດນີ້. ອັນນີ້ຫອມມົນ ຫອມລາບ ສະລະແໜ່ ມີຄົບ. ນີ້ ມະເຂືອເທດ ໝາກອີເລັນ ຜັກເກັດເໜັບ. ໂອ້ໂຫ ສວນຜັກຂ້ອຍ ຂ້ອຍປູກຫຼາຍປີນີ້ ປູກມັນຝຣັ່ງແດ່ ປູກເຜືອກແດ່. ອັນນີ້ທັງເຜືອກທັງມັນ ຂຶ້ນຫຼາຍໃຫຍ່ຫຼາຍພີ່ນ້ອງເອີຍ. ໂອ້ ປີນີ້ສ່ຳຊິກິນເລີຍນະ ມັນຝຣັ່ງ ພວກເຜືອກ. ນີ້ສວນພິກ. ໂອ້ ບັນຍາກາດດີ. ໂອ້ ຂຽດໂມ້ໃຫຍ່ ວ້າຍ ຈັບປີ້ງເລີຍເນາະ. ໂອ້ ໂຕໜຶ່ງນີ້ກໍໄປປີ້ງຕຳແຈ່ວນະ ຄັກເດີ. ໂດດເກັ່ງຂະໜາດ ກອບຈອບ ກອບຈອບ ເອີຍ ຈັບປີ້ງ. ສະບາຍດີພີ່ນ້ອງ ຂອບໃຈສູ່ຜູ້ສູ່ຄົນ ທັກທາຍສະບາຍດີ.